ສຸກສະບາຍດີເນາະ. ມື້ນີ້ບ່າວສຸກຊິພາມາເບິ່ງສວນ ຊິພາມາເບິ່ງສວນເນາະ ຖືວ່າເປັນສວນອໍແກນິກ ປອດສານພິດເນາະ ໃຫ້ເບິ່ງເນາະ. ທາງນີ້ຈະເປັນຜັກສະຫຼັດເນາະ ຖືວ່າໃນສວນນີ້ປູກຄົບຫຼາຍຢູ່ ຫຼາຍເຕີບ. ທາງນີ້ກໍຈະເປັນກໍໄຜ່ ກໍເປັນກໍໄຜ່ເນາະ. ດຽວຊິໃຫ້ເບິ່ງແຕ່ລະບ່ອນເດີ ດຽວຊິພາມາເບິ່ງແຕ່ລະບ່ອນວ່າມີຫຍັງແດ່ໃນສວນ. ນີ້ກໍຈະເປັນຜັກສະຫຼັດ ນີ້ປູກຜັກສະຫຼັດ ກໍຖືວ່າປູກຫຼາຍເຕີບ. ທາງນີ້ເປັນຜັກສະຫຼັດຄືກັນ ແຕ່ວ່າຕົວນີ້ໄດ້ຂາຍສ່ວນໜຶ່ງແລ້ວ. ເປັນຜັກກາດ ເປັນຜັກກາດ ເຂົາເອີ້ນວ່າຜັກກາດ ຜັກກາດຊອມ. ຖືວ່າຊີວິດເຮົານີ້ ຖ້າວ່າດຳລົງຊີວິດແບບນີ້ນີ້ ຖືວ່າໂອເຄ ບໍ່ໄດ້ເພິ່ງພາປະເພດແບບ ເພິ່ງພາປະເພດແບບວ່າຊື້ເບິດທຸກຢ່າງນະ ເພາະວ່າໃນສວນເຮົາກໍຖືວ່າມີຄົບລະ ຖືວ່າຫຼຸດຜ່ອນຕົ້ນທຶນການລົງຕະຫຼາດຫຼາຍ. ຖ້າວ່າເຮົາເຮັດແບບນີ້ນະ ກໍຖືວ່າເປັນການສົ່ງເສີມເສດຖະກິດຄອບຄົວເຮົາ ບໍ່ໄດ້ເພິ່ງພາທາງດ້ານເສດຖະກິດ ເຮັດໃຫ້ຖືວ່າຫຍຸ້ງຍາກເກີນໄປແບບນັ້ນຊະ. ນີ້ເນາະ ອັນນີ້ກໍຈະເປັນໄຜ່ກິນຊຸມ ເປັນໄຜ່ກິນຊຸມນີ້ ປູກກໍບໍ່ຫຼາຍ ປະມານສີ່ຫ້າກໍນີ້ແຫຼະ. ອັນນີ້ເປັນໄຜ່ລ້ຽງນ້ອງ ອັນນີ້ກໍຈະເປັນນາຍຜັກ ນາຍຜັກກາດ. ນີ້ເນາະ ຖືວ່າຄົບຖ້ວນ. ອັນນັ້ນກໍຈະເປັນໜອງປາຢູ່ຫັ້ນ ກໍພໍໄດ້ກິນຢູ່ປາ. ເປັນຕົ້ນມອນ ເປັນຕົ້ນມອນ ເປັນໄຜ່ ໄຜ່ກິນຊຸມ. ຄັນແມ່ນປະເທດໄທກໍເພິ່ນຈະເອີ້ນວ່າໄຜ່ຫຍັງ ໄຜ່ຕົງບໍ ຕົງລືມແລ້ງບໍ ແລ້ວແຕ່ຜູ້ຊິເອີ້ນ. ເປັນຜັກສະຫຼັດນີ້ ປູກຫຼາຍຢູ່. ຕໍ່ໄປນີ້ຄິດວ່າຊິປູກຫຼາຍກວ່ານີ້ຢູ່. ນີ້ເນາະ ຍັງນ້ອຍຢູ່ເບ້ຍມັນ. ເປັນໄຜ່ລ້ຽງນ້ອງເທົ່ານີ້. ຖືວ່າຄົບ ຄົບເຕີບ ປູກ ມີຫຼາຍອັນຢູ່. ອັນນີ້ຕົ້ນໝາກພ້າວ ພ້າວນ້ຳຫອມ. ນີ້ເນາະ ສວນບ່າວສຸກແຫຼະຕົວນີ້. ກໍບໍ່ໄດ້ສູ່ມາຣີວິວປະເພດແບບນີ້ ເພາະວ່າເຮົາບໍ່ໄດ້ສູ່ເຮັດຢູທູບ ເວົ້າບໍ່ເກັ່ງປານໃດເລື່ອງແບບນີ້. ມີແຕ່ສຳຜັດດ້ວຍຕົວເອງ ເຮັດເອງ ປູກເອງ ສຶກສາເອົາໃນຢູທູບ ແລ້ວມາປູກເບິ່ງ ວ່າເຮັດແນວໃດເສດຖະກິດຄອບຄົວເຮົາຊິຢູ່ລອດວ່າຊັ້ນຊະ. ເຮົາຊິເພິ່ງພາລົງຕະຫຼາດຫຼາຍກໍບໍ່ໄດ້. ທຸກມື້ນີ້ມັນຕ້ອງເພິ່ງພາທຳມະຊາດ ເສດຖະກິດພໍພຽງ. ຕົວນີ້ ອັນນີ້ລະແມ່ນໜອງປາຕົວນີ້ລະ ບໍ່ໃຫຍ່ປານໃດ ກວ້າງ ຖືວ່າບໍ່ເຄີຍແຫ້ງແຕ່ລະປີນະ. ນັ້ນເນາະ ພາໃຫ້ເບິ່ງສະພາບລວມໆ ເປັນສວນຜັກ ສວນຜັກສະຫຼັດ ແລະ ທາງນັ້ນກໍຈະເປັນປ່າໄຜ່ ປູກໄຜ່. ຄັນແມ່ນຍາມຝົນກໍໄດ້ກິນຕະຫຼອດຕົວນີ້ນະ ເພາະວ່າເປັນໄຜ່ລ້ຽງນ້ອງນະ ຄັນເຮົາຫົດ ມັນກໍອອກຕະຫຼອດຢູ່ ຄັນຫົດນະເນາະ. ເພາະວ່າໄຜ່ຕົວນີ້ເປັນໄຜ່ປະເພດແບບວ່າ ຄັນເຮົາຫົດນະ ມັນອອກເດ້. ເອົານ້ຳຫົດຕະຫຼອດ ດິນບວມນະ ກໍຖືວ່າອອກ ມັນເປັນໄຜ່ພວກແບບນີ້. ອັນນີ້ຈະເປັນໄຜ່ບົງ ໄມ້ບົງຕົວນີ້ເນາະ. ເບິ່ງ ຊິພາໄປເບິ່ງໃກ້ໆ ເປັນໄມ້ບົງ. ໄມ້ບົງມັນຢາກຮົກແດ່ໜ້ອຍໜຶ່ງ ຄັນເຮົາບໍ່ອະນາໄມມັນ. ຄັນອະນາໄມມັນກໍກ້ຽງເດ້ ໄມ້ບົງຕົວນີ້ເນາະ. ອັນນີ້ກໍເປັນຄອກໄກ່ ລ້ຽງຢູ່ຄອກໄກ່ ລ້ຽງໄກ່ຢູ່ ລ້ຽງຄອກໄກ່ ລ້ຽງໄກ່ຢູ່ ລ້ຽງບໍ່ຫຼາຍ ລ້ຽງພໍໄດ້ກິນໄຂ່ມັນ. ກໍຈະເປັນມັນຕົ້ນ ມັນຕົ້ນດອກ. ຄັນລົງມາສວນນີ້ຄົບເນາະ ເກັບຜັກກະຖິນບໍ່ນີ້ ອັນນີ້ກໍເປັນຜັກກະຖິນນີ້ ນີ້ເນາະ ມັນຕົ້ນດອກ ແລ້ວເປັນໜອງປານີ້ ປາກໍພໍໄດ້ກິນຢູ່ປາ ແຕ່ຊ່ວງນີ້ກໍປ່ອຍປາປະເພດປາກິນຫຍ້າເນາະ ປາກິນຫຍ້າ ປາເກັດແລດ ອັນນີ້ແມ່ນຕົ້ນໄຜ່ ແຕ່ວ່າຜັກເປັນລາຄາລະ ຜັກຊ່ວງນີ້ ປູກກໍພໍໄດ້ຢູ່ເນາະ. ອັນນີ້ເປັນຜັກສະຫຼັດ ອັນນັ້ນແມ່ນໄຜ່ກິນຊຸມເນາະ ຫຼືວ່າຕົງລືມແລ້ງ ໄທເຂົາເອີ້ນ ແລ້ວແຕ່ຜູ້ຊິເອີ້ນ ຄືເຮົາເວົ້າຫັ້ນແຫຼະ. ອັນນີ້ກໍຈະເປັນ ໂຕນີ້ລະແມ່ນຕົ້ນຂ່າ ຕົ້ນຂ່າຄືຕົ້ນໝາກມີ້. ອັນນີ້ແຫຼະໄມ້ດູ່ລາຍເດ້ ປູກຫຼາຍໄມ້ດູ່ລາຍນີ້ ນີ້ໆ ແມ່ນເບິດໃນໄມ້ດູ່ລາຍນີ້. ອັນນີ້ຕົ້ນດູ່ລາຍນີ້ນະ ນີ້ມາໃຫ້ເບິ່ງ ຜູ້ຍັງບໍ່ເຄີຍເຫັນຊະດອກວ່າຕົ້ນດູ່ລາຍເປັນແນວໃດ. ນີ້ລະ ໂຕນີ້ເຂົາຍັງບໍ່ໄດ້ ຍັງບໍ່ເປັນແກ່ນ ແກ່ນຍັງບໍ່ໃຫຍ່. ນີ້ເນາະ ຕົ້ນໄມ້ດູ່ລາຍນີ້ ໃນມັນໂຕນີ້ນະ ເປັນໃນເປັນໝາກ. ແຕ່ກີ້ເອົາມາກໍມີແຕ່ເທົ່າໃດ ໜ່ວຍດຽວ ເອົາມາກະເອົານີ້ ໄປຊື້ນຳເຂົາມາໂລໜຶ່ງ 200,000 ບໍ່ຕອນນັ້ນ ມາທາງເມືອງວິລະພຸ້ນລະ. ນີ້ແຫຼະສະພາບລວມ. ນີ້ເນາະ ກ້ອງກໍບໍ່ຢາກແຈ້ງປານໃດ. ນີ້ແຫຼະສະພາບລວມໆ ສວນບ່າວສຸກນີ້ ມີຄົບເນາະ ວ່າມີຄົບຫັ້ນແຫຼະ ມີຄົບຫຼາຍ ບໍ່ວ່າຈະເປັນຜັກສະຫຼັດເນາະ ເປັນຜັກສະຫຼັດ ເປັນໄຜ່ ເປັນໜໍ່ໄມ້ໜໍ່ຕອກ ຖືວ່າຫຼຸດຜ່ອນການລົງຕະຫຼາດຫຼາຍ ຄັນເຮົາເຮັດແບບນີ້ນະ ເປັນກະເສດ ກະເສດຄອບຄົວ ກະເສດພໍພຽງເນາະນີ້. ບໍ່ໄດ້ສູ່ລົງຕະຫຼາດດອກຄຸມື້ນີ້ ຢາກກິນປາກະລົງສວນນີ້ ລົງໜອງນີ້ ລົງສວນ ລົງໜອງ ລົງໜອງ ກະພໍໄດ້ກິນຢູ່ປາກະ. ມື້ໜ້າຊິຣີວິວການເອົາປາຂຶ້ນມາໃຫ້ເບິ່ງເນາະ ການດຳລົງຊີວິດແບບບ້ານນອກບ້ານນາເຮົາ ໂຕນີ້ຖືວ່າໂອເຄຫຼາຍກວ່າ. ແຕ່ວ່າໃຊ້ຊີວິດໃນເມືອງມັນກະຢາກຫຍຸ້ງຍາກແດ່ ບໍ່ວ່າຈະເປັນຄ່າໃຊ້ຈ່າຍອັນນັ້ນອັນນີ້ຫຼາຍຢູ່ໃນເມືອງ. ແຕ່ຄັນບ້ານນອກບ້ານນາເຮົານີ້ເນາະ ປາຢູ່ໃນໜອງກະຫຼາຍຢູ່ປານີ້ ເປັນໜອງປະມານ 50 ຄູນ 100 ນີ້ແຫຼະ ປະມານສ່ຳນີ້ແຫຼະ ໜອງນີ້ກວ້າງເຕີບ ໂຕນີ້ເນາະ. ກໍໄມ້ໄຜ່ ກໍຖືວ່າຊິໄດ້ໂຈະເທົ່ານີ້ກ່ອນແຫຼະເນາະ. ມາ ອັນນີ້ມາຣີວິວຄ່າວໆໃຫ້ເບິ່ງຊື່ວ່າ ໃນສວນເຮົານີ້ເຮົາປູກຫຍັງແດ່ເນາະ. ຜູ້ບາງຄົນກໍຍັງບໍ່ຮູ້ເນາະ ບໍ່ຮູ້ ບໍ່ເຄີຍເຫັນ ສະດວກວ່າຢາກມາຫຼິ້ນ ຢາກມາຢ້ຽມມາຢາມກໍມາໄດ້ເນາະ ຢູ່ທີ່ເຊໂນ ຖືວ່າມີຄົບໃນສວນນີ້ ຈະມີທາງເທິງເລີຍ ກໍຈະປູກມັນເດ້ ທາງເທິງນະ ປູກມັນ ເປັນມັນຕົ້ນ. ເຫັນວ່າລາຄາດີຊ່ວງນີ້ ທົດລອງເບິ່ງຊື່ໆ. ແຕ່ຄັນປີໜ້ານີ້ ຄິດວ່າຊິປູກຫຼາຍກວ່ານີ້ເນາະ. ອັນນີ້ເປັນປີທົດລອງເບິ່ງວ່າມັນຊິໄດ້ສ່ຳໃດ ປູກມັນ ເປັນມັນຕົ້ນ. ແນວນີ້ບໍ່ແມ່ນໂລເທົ່າໃດ 1200 1300 ບໍ? ມັນເປັນມັນແຫ້ງແລ້ວຕອນນີ້ ເປັນມັນທີ່ວ່າບໍ່ໄດ້ ອັນ ເຂົາເອີ້ນວ່າຊອຍເນາະ 1200 1300 ນີ້ໄດ໋. ແຕ່ຄັນເປັນມັນທີ່ວ່າເປັນມັນແຫ້ງທີ່ເຂົາຕາກຫັ້ນນະ ອັນນີ້ເປັນມັນດິບ ແຕ່ວ່າໂລ 1200 1300. ຄັນເປັນມັນແຫ້ງແນວນີ້ບໍ່ແມ່ນໂລເທົ່າໃດ ເຂົາວ່າໂລ 3-4000 ພຸ້ນ ອັນນັ້ນນະ. ແຕ່ຜູ້ໃດສະດວກກໍເຮັດມັນດິບໄປເລີຍ ຕິດໂລຂາຍເລີຍ. ແຕ່ມັນ ຜູ້ໃດຢາກໄດ້ລາຄາດີກວ່າຫັ້ນກໍເປັນມັນແຫ້ງ ແຕ່ເຮົາບໍ່ມີເຄື່ອງຜ່ານກໍຖືວ່າຍົກ. ບັດແລ້ວຈັ່ງຊິມາຣີວິວໃຫ້ເບິ່ງ ເປັນທາງເທິງນະ ເປັນມັນ ສວນມັນ ສວນມັນ. ອັນນີ້ກໍຈະເປັນປູກໄຜ່ ຫຼາຍ ປູກໄຜ່ນີ້ ປູກໄຜ່ ອັນນີ້ກໍຫຼາຍເຕີບ. ກໍຖືວ່າເທົ່ານີ້ແຫຼະ ວ່າຄລິບໜ້າຊິເອົາລົງປະເພດແບບການເດີນທາງເນາະ ວ່າຊິໄປທາງວິລະພຸ້ນແຫຼະ ແລ້ວກໍ ໄປເບິ່ງທາງເລກ 10 ເນາະ ຖືວ່າຕອນນັ້ນເຮັດຄລິບສັ້ນໆໜຶ່ງ ໄປລົງທາງເລກ 10 ນະ ເຮັດຄລິບສັ້ນໄປທາງເລກ 10 ຄລິບບໍ່ຍາວ ກໍໄປເບິ່ງຂົວໄມ້ລຽນລຳເດ້ ຖ້າໄປທາງວິລະທາງເລກ 10 ນີ້ນະ ແຕ່ວ່າກໍຍັງຖ້າການສ້ອມແປງຍັງບໍ່ແລ້ວ ເບິ່ງເຂົາຊິເຮັດຮອດໃສ ແລ້ວກໍຊິໄປທາງທາດໂພນແດ່ ຜູ້ບາງຄົນທີ່ວ່າບໍ່ເຄີຍເຫັນທາງທາດໂພນ ພີ່ນ້ອງຢາກເຫັນວ່າທາງໄປທາດໂພນ ມັນໄປໄດ້ຈັກທາງຫັ້ນນະ ມັນມີສອງເສັ້ນເນາະໄປເນາະ ໄປທາງເຮືອນຫີນບໍ ເຂົາເອີ້ນໄປທາງເຮືອນຫີນ ເຮືອນຫີນ ແລ້ວກໍຈະແວ່ທາງກົງກັນຂ້າມກັບທາງແວ່ບ້ານນາສານຫັ້ນ ແຕ່ວ່າໂຕນັ້ນນະດີແລ້ວ ໂຕນັ້ນ ແຕ່ສະໄໝແຕ່ກ່ອນນີ້ແມ່ນຂີ້ຝຸ່ນເນາະ ເນາະ ຖືວ່າຈົບເທົ່ານີ້ແຫຼະ ຄລິບໜ້າຊິມາເຮັດຄັກໆໃຫ້ເບິ່ງເດີ.